ຖົ້າ ເຮືອນເຮົານີ້ ເຈົ້າວ່າຊິເອົາກະໂຫຼຫຍັງມາໃສ່ດີວະ? ເພາະວ່າເອົາກະໂຫຼຫີນອ່ອນບໍ? ອັນມັນເຈົ້າວ່າແນວໃດກໍຫີນອ່ອນບໍ? ຊິເອົາມາເຮັດເດີຫີນອ່ອນ ຄັນເອົາ ເອົາຫີນແຂງໂລດ. ອູ້ຍເນາະ. ໂອ້ຍ ກະໂຫຼທີ່ວ່າເຂົາ ອັນຫີນອ່ອນທີ່ເປັນກະໂຫຼທີ່ເຂົາປູພື້ນຫັ້ນນາ ງາມໆຫັ້ນນາ. ເຈົ້າບໍ່ເຂົ້າໃຈ ຊິເອົາມາຫຍັງໂຕອ່ອນ ເອົາໂຕແຂງມາໂລດ. ແນວມັນຊິແໜ້ນຊິໜານະ ມັນຊິທົນຊິທານນະ. ເຈົ້າເຫັນບໍ່ ໄພທຳມະຊາດ ເຈົ້ານັ້ນກໍແຜ່ນດິນໄຫວແລ້ວ ເອົາໂຕແຂງມາໂລດ. ໂອ້ຍ ຫີນອ່ອນທີ່ມັນເປັນລາຍງາມໆຫັ້ນນະ ທີ່ເຮົາມາປູຫັ້ນນະ ເຮົາຢຽບມັນກະແຂງຢູ່ ມັນເປັນລາຍງາມໆ ເວລາເຮົາອັນປູແລ້ວມັນກະເຫຼື້ອມຜິນໆຫັ້ນນະ. ໂອ້ ເຈົ້າແມ່ນຂ້ອຍຂິວໜ້າເຈົ້າເດເນາະ ຊິເອົາມາຫາສະແຕັກຫຍັງຫີນອ່ອນບໍ? ບໍ ເວລາຢຽບໄປມັນກະນຸ້ມ ມັນອ່ອນ ມັນໂຍກ ບໍ່ໄດ້ ເອົາໂຕແຂງມາໂລດ. ໂອ້ຍ ມາວົນຂ້ອຍເຮັດວຽກນະ. ໂອ້ຍ ມີຫົວກໍຍັງເປັນຫົວໂງ່ ຫົວຈ້າ ຫົວປຶກ ຫົວໜາແທ້ໆເນາະ. ເຈົ້າບໍ່ຮູ້ວ່າຫີນອ່ອນ ຫີນອ່ອນ ເພິ່ນໂຄສະນາຫີນອ່ອນ ເຮົາປູພື້ນ ມັນພື້ນງາມໆຫັ້ນນະ. ແຜ່ນດິນໄຫວມາ ມັນກໍບໍ່ໄດ້ກ່ຽວກັບກະໂຫຼຫີນອ່ອນ. ກໍຍັງວ່າບໍ່ເອົາຫີນອ່ອນ ເອົາຫີນແຂງ ຊິເອົາມາຫາສະແຕັກຫຍັງຫີນອ່ອນ. ໂອ້ຍ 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 ເນາະ ຕັ້ງປຶກຕັ້ງໜາອີ່ຫຼີເນາະ. ໂອ້ຍ ກໍຈະແມ່ນມຶງປຶກ ໄປ ຂ້ອຍຊິພາເຈົ້າໄປເບິ່ງ ມາ ອັນນີ້ນີ້ນະ. ໂອ້ຍ ເນາະ ຈະພາເຈົ້າໄປເບິ່ງ ໄປ ນີ້ ຫັ້ນເພິ່ນນະ ໄປ ຊິພາໄປເບິ່ງກະໂຫຼຫີນອ່ອນນະ. ມັນຊິອ່ອນ ມັນຊິແຂງໃຫ້ເບິ່ງ ເອົາ ເຂົ້າໄປ. ສະບາຍດີເອື້ອຍອ້າຍ ຕ້ອງການຫຍັງບໍ່? ອ້າວ ມາຮ້ານກະໂຫຼນີ້ກໍຊິມາຊື້ກະໂຫຼຕົວະ ມຶງວ່າກູມາຊື້ຜັກຫວາ? ໂດຍເອື້ອຍ ຄືຄວາມໝາຍນະ ເອື້ອຍຢາກໄດ້ຜະລິດຕະພັນຫຍັງບໍ່ຈາກຮ້ານເຮົາ? ເອື້ອຍຊິເອົາກະໂຫຼຫີນອ່ອນ. ເອົ້າ ກໍຍັງວ່າຊິເອົາມາຫາສະແຕັກຫີນອ່ອນ ເອົາຫີນແຂງໂລດ ເຈົ້າບໍ່ເຂົ້າໃຈວ່າມັນຈັ່ງແຂງແຮງ ມັນຈັ່ງແໜ້ນຈັ່ງແກ່ນ ເອົາຫີນແຂງ. ໂອ້ຍ ອັນນີ້ນີ້ນະ ກະໂຫຼຫີນອ່ອນນີ້ນະ ເພິ່ນຮ້ອງວ່າກະໂຫຼຫີນອ່ອນນີ້ນະ ມັນບໍ່ໄດ້ອ່ອນ. ໂອ້ ໃຈເຢັນໆກ່ອນເດີເອື້ອຍອ້າຍ ອັນກະໂຫຼຫີນອ່ອນແມ່ນບໍ່? ເຊີນທາງນີ້ເລີຍເດີ. ມານີ້ ເຮີ້ຍ ຈະແມ່ນບໍ່ ມຶງໜາວຈະພາໄປເບິ່ງກະໂຫຼຫີນອ່ອນນີ້ນະ. ເຮີ້ຍ ມຶງບໍ່ຄັກເນາະ. ມານີ້ ກູຈະເອົາຫົວມຶງທຸບເຂົ້ານີ້ມຶງນະ ວ່າມັນອ່ອນແທ້ບໍ່? ຈັບເບິ່ງ. ລອງເລືອກເບິ່ງໂລດເດີເອື້ອຍ ມີຫຼາຍລາຍຫຼາຍສີຢູ່. ໂຕນີ້ຈະເປັນຂະໜາດ 80 ຄູນ 80 ມີຫຼາຍສີຫຼາຍລາຍ. ໂຕນີ້ຈະເປັນກະໂຫຼຫີນອ່ອນ ກັນຮອຍຂີດຂູດ ກັນວາຍ ເຄືອບເຊຣາມິກ. ໂຕນີ້ເອື້ອຍອ້າຍມັກລາຍໂຕໃດເລືອກເບິ່ງໄດ້ເດີ ມີຫຼາຍສີຫຼາຍລາຍໃຫ້ເລືອກ. ງາມບໍ່ເຖົ້າ? ອັນ ເຫັນຂ້ອຍຢູ່ໃນອີກໃດ໋. ໂອ້ ເຫັນບໍ່? ກະໂຫຼຫີນອ່ອນນະ ແຍງແວ່ນກໍໄດ້ແມ່ນບໍ່ເຖົ້າ? ອັນ ແຕ່ຂ້ອຍຍັງບໍ່ໝັ້ນໃຈນະເຖົ້າ ມັນວ່າຫີນອ່ອນ ເອົາຫີນແຂງຄືເກົ່າແລ້ວໄປ. ໂອ້ຍ ບັກໂງ່ບັກຈ້າ ໄປ ຂ້ອຍຊິພາເຈົ້າໄປພິສູດວ່າມັນອ່ອນຫຼືມັນແຂງ ໄປ ໄປດຽວນີ້ ເນາະ. ນີ້ ຂ້ອຍຊິພິສູດໃຫ້ເຈົ້າເບິ່ງວ່າມັນແຂງແຮງສ່ຳໃດ. ຫີນອ່ອນນະມັນບໍ່ໄດ້ອ່ອນ ຈັດການພວກມຶງ. ເຫັນບໍ່ ວ່າມັນແຕກບໍ່ນີ້? ເຫັນບໍ່ ມັນແຂງສ່ຳໃດ? ອັນນີ້ເຂົາຮ້ອງວ່າກະໂຫຼຫີນອ່ອນ ທັງງາມທັງແຂງແຮງ. ແທ້ບໍ່? ເອີ ເອົາເຂົ້າໄປ ບັກເຕ້ຍເອີຍ. ເອົາ ກິ່ງກອງແກ້ວ ແມວນ້ອຍກອງກົ້ນ. ແນວໃດມັນກໍບໍ່ແຕກດອກ ມັນແຂງ. ແຂງລະບໍ່ ຂ້ອຍມັກເດ້. ພໍແລ້ວ ເອົາໂຕນີ້ລະ. ເອົາໂຕນີ້ເລີຍຫວາ? ຍົກ ໄປຍົກ ໄປ ໄປແບກໄປຫາພະນັກງານ ມາເອົາສີນີ້ ເອົາໂຕນີ້. ນ້ອງເອີຍ ເອົາໂຕນີ້ ອ້າຍມັກແຮງໂຕນີ້ນະ ມັນເຫຼື້ອມມັນງາມອີກ. ເອົາໂຕນີ້ ໂຕນີ້ ເອົາ 500 ແກັດໂລດ. ໂອ້ຍ ບໍ່ເວົ້າຍາວ ເຮັດເລີຍ ເອົາເລີຍ ເອົາເລີຍ 500 ແກັດ ອ້າຍຊິເຮັດເຮືອນເຮັດງາມໆໂລດ. ບິນເດີລູກຄ້າ ດຽວເຮົາຈັດສົ່ງໃຫ້ຮອດເຮືອນເດີ ຂອບໃຈຫຼາຍໆ. ໄປເມືອ ໄປແລ້ວ ຂ້ອຍມັກແລ້ວໂຕນີ້ນີ້ ໄຂຕູ້ແມ່ໆມຶງນະ. ໄປ ໂອ້ຍເນາະ ມາຊື້ກັນຍັງບໍ່ຄືວ່າ ເອົາຖືກຫົວພະນັກງານຫັ້ນ. ພຸ້ນ ພຸ້ນ ໂອ້ຍ ດີໃຈຫຼາຍແມ່ນບໍ່? ເອົາ ເອົາ. ຮ້ານກວາງຈູກະໂຫຼຈີນຫີນອ່ອນ ຂາຍສົ່ງ ຂາຍຍ່ອຍ ແລະ ຕັດກະໂຫຼ ກະໂຫຼນຳເຂົ້າຄຸນນະພາບດີ ລາຄາຖືກທີ່ສຸດ ກັນຮອຍຂູດຂີດໄດ້ເປັນຢ່າງດີ ຫຼາກຫຼາຍຂະໜາດໃຫ້ທ່ານເລືອກ ແລະ ໃຊ້ງານໄດ້ຫຼາຍປະເພດ ເຊັ່ນ ກະໂຫຼພື້ນເຮືອນ, ພື້ນຫ້ອງນ້ຳ, ຝາຫ້ອງນ້ຳ, ກັນເປື້ອນ, ກະໂຫຼຄັນໄດ, ກະໂຫຼເຄົາເຕີ, ກະໂຫຼພົມ, ກະໂຫຼຕິດເສົາໂຊ ແລະ ອື່ນໆ ຄົບວົງຈອນ. ທາງຮ້ານເຮົາມີສາງສິນຄ້າຂະໜາດໃຫຍ່, ມີກະໂຫຼຫຼາຍພັນແກັດພ້ອມສົ່ງ. ນອກນັ້ນ, ຮ້ານເຮົາຍັງສັ່ງລາຍກະໂຫຼ, ຮັບອອກແບບ, ໃຫ້ຄຳປຶກ ຶກສາກ່ຽວກັບກະໂລ້. ຮ້ານຕັ້ງຢູ່ບ້ານນາແຄ ເມືອງໄຊທານີ ນະຄອນຫຼວງວຽງຈັນ. ເບີໂທຕິດຕໍ່ 020 5856 2398 ແລະ 020 9888 0802. ບໍລິການສົ່ງຟຣີທົ່ວນະຄອນຫຼວງວຽງຈັນ. ຮ້ານກວາງຈູກະໂລ້ຈີນຫີນອ່ອນ, ຊື້ກະໂລ້ ແຖມກະໂລ້, ຊື້ຫຼາຍ ແຖມຫຼາຍ.